ແມ່ນຫຼືບໍ່ແມ່ນກໍວ່ານະ. ຄັນຜູ້ໃດບໍ່ໄປກໍຄືວ່າບໍ່ໄປ ບໍ່ຕ້ອງຊ່ວຍ ແລ້ວກໍແລ້ວ. ຄັນຄືນີ້ເກົາຫຼີ ຍີ່ປຸ່ນເນາະ ຄືເກົາຫຼີໃຕ້ ຄືຍີ່ປຸ່ນ ອັນເປັນຕົວກາງ ອັນເຮົາອາດຈະບໍ່ໄດ້ເສຍພົນລະເມືອງ. ຄັນຄືອັນອີຣານ ອິດສະຣາເອວ ອັນນັ້ນ ອາເມລິກາຊິຊຸກຍູ້ກໍຢ່າ ມື້ໜຶ່ງອາເມລິກາລົ້ມທະລາຍ ອັນ ກໍໝາຍວ່າພວກເຈົ້າເປັນປະເທດມະຫາອຳນາດຕໍ່ໄປ ບ່ອນພວກເຈົ້າຈະໄດ້ອັນເປັນຂຸນເຈົ້າຂຸນນາງນັ່ງສະບາຍ ແລ້ວເຂົາຊິເປເຄື່ອງເປຂອງມາຂາຍໃຫ້ຕາມຫຼັງຫັ້ນນະ ອາເມລິກາ ອັນນັ້ນ. ແຕ່ປະເທດໃດອັນແບບວ່າເຮົາ ໂອ້ ກະບໍ່ ເຂົາບໍ່ອອກ ເຮົາບໍ່ຕ້ອງຢູ່ວ່າ ທາງອັນສອງກຳສອງຝ່າຍ ຄືອັນອິດສະຣາເອວບໍ ຫຼືວ່າອັນອີຣານບໍ ຫຼືຊິຊ່ວຍອາເມລິກາບໍ ເພາະວ່າອາເມລິການີ້ມັກບໍ່ມັກກໍ ຂະໜາດປະເທດອາເມລິກາມັນກໍຖືກໄພພິບັດ ເຂົາວ່າຄຳສາບແລ້ວເດ້ ຈະຟື້ນຟູໄປນຳອາເມລິກາຕື່ມ. ກໍເບິ່ງເກາະຮາວາຍ ເບິ່ງຮໍລາດາ ຮໍລີວຸດ ອັນນັ້ນແຫຼະ ສາຂາໃຫຍ່ຂອງປະເທດໄທ. ຄັນຝ່າຍເຮົາຍັງບໍ່ໄດ້ເສຍຫາຍເລີຍ ຝ່າຍເຮົາເສຍ ເພາະວ່າເຮົາອ່ານເຕັມ 100 ຄືຣັດເຊຍຕ້ອງຊະນະຢູເຄຣນ ກໍຕ້ອງຢ່າງນັ້ນ. ອ່ານອີຣານນີ້ກໍຕ້ອງຊະນະ ເພາະວ່າຄົນທີ່ເຫັນອອກ ເຮົາກໍບໍ່ໄປຊ່ວຍນີ້ ເລື່ອງແຮ່ທາດ ເລື່ອງອັນທາດນ້ຳມັນຫັ້ນນະ ນ້ຳມັນແກັສ ຈະນັ້ນຈະນີ້ຫັ້ນນະ ມາອອກຈາກເຂົາ ກໍເຄື່ອງທີ່ເຮົາຊິຜະລິດ ເລື່ອງທັນສະໄໝ ເປັນກົນຈັກຈະນັ້ນຈະນີ້ ເຈົ້າບໍ່ມີນ້ຳມັນ ບາງເທື່ອແມ່ນຢູ່ລະບົບໄຟເນາະ ແຕ່ຕ້ອງຍັງມີນ້ຳມັນຫຼໍ່ລື່ນ ຄືວ່າບໍ່ມີ ບໍ່ໄດ້ໃຊ້ນ້ຳມັນແອັດຊັງ ບໍ່ໄດ້ໃຊ້ນ້ຳມັນກາຊວນ ແຕ່ກໍຍັງໃຊ້ນ້ຳມັນລິນ ໃຊ້ນ້ຳຊິນນີ້ຫຼໍ່ລື່ນເຄື່ອງຈັກແມ່ນ. ເພາະນັ້ນ ໂຕແປໃຫ້ຮູ້ແມ່ນ. ບາງເທື່ອເຈົ້າໃຊ້ລະບົບແກັສແນະນຳເຄື່ອງຈັກເຄື່ອງຍົນ ບັດຖືກລົ້ມທະລາຍສະຊາຍແຖວຕາເວັນອອກກາງ ເຈົ້າຊິເອົາຫຍັງໃສ່? ເພາະນັ້ນ ຄັນລະບົບໄຟຟ້ານີ້ກໍຈະງ່າຍໜ້ອຍໜຶ່ງເນາະ ອາດຈະມີບໍລິການຕາມ ຄືວ່າລູກນະຄອນຫຼວງເນາະ ເຂົາອາດຈະຕັ້ງຈຸດຄືອັນ ຄືແຖວອັນສາລາພູຄູນ ແຖວກາສີວັງວຽງ ແຕ່ລະຈຸດມັນຈະມີບ່ອນສາກ ຫຼືວ່າສາຍໂທດ່ວນ ແຕ່ລະເມືອງມັນຕ້ອງມີຕູ້ປັ່ນໄຟເນາະ ໃສ່ຈັກ